ເປີດກ່ອງລຸ້ນລາງວັນໃນແອັບ BCEL One. ໄດ້ໄອໂຟນ ໄດ້ໄອແພັດ. ທຸກຄົນ ໄດ້ຜູ້ໂຊກດີແລ້ວ. ໄປມອບລາງວັນໃຫ້ຜູ້ໂຊກດີກັນ. ສະບາຍດີທຸກຄົນ, ມື້ນີ້ທີມງານ BCL ຂອງພວກເຮົາມີພາລະກິດສຳຄັນ. ເຮົາຈະພາທຸກຄົນບຸກໄປມອບລາງວັນໃຫ້ແກ່ຜູ້ໂຊກດີທີ່ໄດ້ຮັບລາງວັນຈາກກິດຈະກຳຍິ່ງໃຊ້ຍິ່ງໄດ້ລຸ້ນຂອງບັດ BCL Mastercard. ໄປກັນເລີຍ. ເຈົ້າ ແລະນີ້ກໍແມ່ນໂສມໜ້າຂອງຜູ້ໂຊກດີທີ່ໄດ້ຮັບລາງວັນເປັນໄອໂຟນ ຈາກການເປີດກ່ອງຂອງແຄມເປນຍິ່ງໃຊ້ຍິ່ງໄດ້ລຸ້ນຂອງບັດ BCL Mastercard ໄດ້ຮັບລາງວັນເປັນໄອໂຟນແອ. ມື້ນີ້ເຮົາຈະມາສຳພາດຄວາມຮູ້ສຶກຂອງລູກຄ້າເນາະ ເພິ່ນຮູ້ສຶກຈັ່ງໃດ. ກ່ອນອື່ນເນາະ ຂໍອະນຸຍາດໃຫ້ອ້າຍແນະນຳໂຕກ່ອນນະເຈົ້າ. ອໍ ຊື່ລີເດີ. ຕອນທີ່ອ້າຍກົດສຸ່ມລາງວັນແລ້ວເຫັນລາງວັນເປັນໄອໂຟນ ຮູ້ສຶກແນວໃດ? ອໍ ຮູ້ສຶກດີໃຈຫຼາຍເນາະ ທີ່ວ່າສຸ່ມລາງວັນມານີ້ບໍ່ເຄີຍໄດ້ຈັກເທື່ອ. ຄັ້ງນີ້ເປັນຄັ້ງທີ່ວ່າຮູ້ສຶກຕື່ນເຕັ້ນຫຼາຍ ດີໃຈຫຼາຍເນາະ. ພິເສດແມ່ນໄດ້ຮັບເງິນສົດພ້ອມ 700,000 ກີບເນາະ. ກົດໄປຈັກຄັ້ງຈຶ່ງລາງວັນໃຫຍ່ແຕກ? ກົດໄປພຽງຫ້າຄັ້ງເທົ່ານັ້ນ. ປົກກະຕິແລ້ວເນາະ ອ້າຍໃຊ້ບັດ BCL Mastercard ນີ້ເຮັດທຸລະກຳໃຊ້ຈ່າຍຫຍັງແດ່? ອໍ ສ່ວນຫຼາຍແມ່ນໃຊ້ຈ່າຍຍິງໂຄສະນາ ສະປອດ ກັບທາງອອນລາຍເນາະ. ເຈົ້າ ຢາກໃຫ້ອ້າຍຝາກເຖິງຄົນທີ່ມີຄະແນນແຕ່ຍັງບໍ່ໄດ້ກົດສຸ່ມເນາະ ວ່າເຮົາແຈກແທ້ແຈກຈິງບໍ່ເນາະ? ເພິ່ນແຈກແທ້ແຈກຈິງເດີທຸກຄົນເດີ. ນີ້ໄດ້ຮັບແລ້ວເນາະ ໄອໂຟນ 17 ແອເນາະ. ສະແດງຄວາມຍິນດີນຳລູກຄ້າອີກຄັ້ງໜຶ່ງເນາະ. ເຈົ້າ ແລະນີ້ກໍແມ່ນຜູ້ໂຊກດີຜູ້ທີສອງຂອງເຮົາເນາະ ຖືວ່າເພິ່ນກົດເປີດກ່ອງໃນແອັບ BCL One ແລ້ວໄດ້ຮັບເປັນໄອແພັດແອ. ຂໍອະນຸຍາດໃຫ້ແນະນຳໂຕແດ່ ຊື່ຫຍັງ? ໂດຍ ສະບາຍດີ ນ້ອງຊື່ວ່ານາງແກ້ວ ຫົງສະຫວັດ. ຕອນກົດເປີດກ່ອງແລ້ວໄດ້ຮັບເປັນໄອແພັດນີ້ຮູ້ສຶກຈັ່ງໃດ? ໂອ້ ຮູ້ສຶກດີໃຈຫຼາຍ ແລ້ວກໍຕື່ນເຕັ້ນຫຼາຍໆ ເພາະວ່າໂທລະສັບໜ່ວຍເກົ່າຊິເພແລ້ວນະ. ພໍດີເລີຍນະ. ໂດຍ ແລ້ວມີເຄັດລັບອີ່ຫຍັງໃນການເປີດກ່ອງບໍ່? ເລືອກກ່ອງທີ່ເທົ່າໃດຄືໝານແທ້? ອໍ ໂຕນີ້ນ້ອງມີໃບສຸ່ມ 83 ໃບ ນ້ອງກະສຸ່ມໄປແຫຼະ ຈົນວ່າອັນໃບທີ 49 ແລ້ວພໍດີເຫັນກ່ອງອັນກາໂທລະສັບຂຶ້ນລະ ຄິດວ່າແມ່ນໄອໂຟນ ດີໃຈຈົນວ່າແຂກກັນເລີຍ ເພາະວ່າໂທລະສັບໜ່ວຍເກົ່າໃກ້ຊິເພ. ເຈົ້າ ແລ້ວມີຫຍັງຢາກຝາກເຖິງຄົນທີ່ຍັງບໍ່ໄດ້ໃຊ້ບັດ BCL Mastercard ບໍ່ ວ່າບັດເຮົາມີຂໍ້ສະດວກແນວໃດແດ່? ໂດຍ ຜູ້ໃດທີ່ວ່າຍັງບໍ່ທັນໄດ້ໄປເປີດອັນບັດ Mastercard ນະ ແນະນຳເລີຍເດີ ເພາະວ່າຜູ້ໃດທີ່ວ່າຂາຍເຄື່ອງອອນລາຍນີ້ກະສະດວກສະບາຍໃນການສັ່ງຊື້ເຄື່ອງ ຕ້ອງໄດ້ອັນໃຊ້ບັດອັນນີ້ຊຳລະຄ່າເຄື່ອງທາງອອນລາຍ. ທ່ານກໍສາມາດເປັນຜູ້ໂຊກດີແບບນີ້ໄດ້ງ່າຍໆ ພຽງແຕ່ທ່ານນຳໃຊ້ບັດ BCL Mastercard ລາຍການຕ່າງປະເທດ ບໍ່ວ່າຈະເປັນຜ່ານເຄື່ອງຮູດ ຫຼື ອອນລາຍ ຄົບ 36 ໂດລາ ຈະໄດ້ຮັບໜຶ່ງສິດໃນການເປີດກ່ອງເພື່ອລຸ້ນຮັບລາງວັນ. ຂອງລາງວັນມີຫຼາກຫຼາຍ ບໍ່ວ່າຈະເປັນລາງວັນເງິນສົດ, AirPods, iPhone, iPad ແລະ ລົດຈັກ ລວມຫຼາຍກວ່າ 2,000 ລາງວັນ. ຜູ້ໂຊກດີຄົນຕໍ່ໄປອາດແມ່ນທ່ານ. ກິດຈະກຳນີ້ແມ່ນຈົນຮອດວັນທີ 31 ມີນາ 2026 ນີ້.